ມາເບິ່ງ ເອົາອອກຈາກຈັກມາແລ້ວນະ ມາເບິ່ງວ່າມັນຕິດຍາກ ເບິ່ງໜຶ່ງຫັ້ນມັນສ່ຳໃດ ມັນຕິດຍາກກັບມັນຫ້ວຍແລ້ວ ຫ້ວຍເລີຍສ່ຳໃດ. ເອົາມາເບິ່ງແຕ່ວ່າໃກ້ໆ ເອົາເບິ່ງ ຕາມສະເຕັບເບິ່ງ ນັກຮຽນ ນັກຮຽນ ແຂງແລ້ວ ແຂງແລ້ວ. ສະບາຍດີເພື່ອນເພຈຕິກຕັອກ ຢູທູບຂອງແຫຼະເພື່ອນເດີ. ຢ່າລືມໃຫ້ກຳລັງໃຈພີ່ນ້ອງ ກົດໄລກົດແຊ ກົດຕິດຕາມເບິ່ງເດີ ສາມຊ່ອງທາງ. ມີຫຍັງຈະມາຕອບຖາມໃຫ້ການຈັກຕິດຍາກ ແຕ່ວ່າຈັກໂຕນີ້ມາຈາກອັນບ້ານໜອງແຕ່ໃຫຍ່ເດີພີ່ນ້ອງເດີ ປະມານ 7-8 ກິໂລແມັດ ເພິ່ນ 7-8 ຫຼັກ ເພິ່ນມາໃຊ້ບໍລິການນຳ. ແຕ່ການຈັກເພິ່ນຕິດຍາກ ຕິດຍາກຍາມເຊົ້າ ຍາມຈັກຮ້ອນກະຕິດຍາກພີ່ນ້ອງ. ແລ້ວອາການໂຕນີ້ບໍ່ໄດ້ຈະມາຕອບໃຫ້ວ່າ ອາການຕິດຮ້ອນກັບຕິດຍາກນີ້ມັນອາການປ້ຳຫົວສີດເດີພີ່ນ້ອງເດີ. ແຕ່ວ່າຈັກນີ້ແມ່ນອາການປ້ຳຫົວສີດ ເພາະວ່າເລັ່ງແຮງນີ້ຈະຕິດໄດ້ ແຕ່ວ່າຍາມມື້ເຊົ້າມັນຫຼາຍບາດ. ແຕ່ພີ່ນ້ອງຖາມມາຫຼາຍວ່າຈັກຕິດຍາກຍາມເຊົ້າ ຕິດຍາກຍາມເຊົ້າ ໂອ້ ຖາມຫຼາຍອີ່ຫຼີພີ່ນ້ອງ ຖາມຫຼາຍນີ້ຂໍ້ຄວາມຍັງຫຼັ່ງເລີຍ ຍັງຖາມເລີຍຢູ່. ບາງເທື່ອກະເປັນຊ່າງແດ່ ບາງເທື່ອກະເປັນອັນເອີ້ນວ່າຊ່າງມືໃໝ່ແດ່ ຊ່າງມືເກົ່າແດ່ ແລ້ວກະພີ່ນ້ອງຕາມເຮືອນຕາມຊານແດ່ ເພິ່ນສົ່ງຂໍ້ຄວາມມາຖາມ ແລ້ວກະບາງເທື່ອກະຄອມເມັນເດີພີ່ນ້ອງເດີ. ຄືວ່າໄດ້ມາຕອບໃຫ້ ຈັກຕິດຍາກນີ້ ມັນຫຼາຍສາເຫດເດີພີ່ນ້ອງ. ໜຶ່ງ ປ້ຳບໍ່ດີ ຫົວສີດບໍ່ດີ ສອງ ລະວາວບໍ່ດີ ສູບແຫວນບໍ່ດີ ມີສາມສາເຫດເດີພີ່ນ້ອງເດີ ມີສີ່ສາເຫດນີ້ ໜຶ່ງ ລະວາວ ສູບແຫວນ ຄຳວ່າແຮງອັດກະລວມເຖິງມີວາວແດ່ ແລ້ວກະສູບແຫວນນະພີ່ນ້ອງ ສອງຢ່າງມັນເປັນເອີ້ນວ່າລະບົບອັດໜີບ ມັນຕ້ອງມີຕົ້ນ ມັນຕ້ອງແໜ້ນເດີພີ່ນ້ອງເດີ. ວ່າແລ້ວໃຫ້ກວດເບິ່ງແຮງອັດ ກະແມ່ນຄືວາວກັບສູບແຫວນຫັ້ນແຫຼະ ແຮງອັດບໍ່ມີແນວອື່ນດອກ. ອັນສອງ ບາດນີ້ໂຕທີສອງນີ້ແມ່ນປ້ຳຫົວສີດ ໂຕນີ້ຈັດເປັນໝວດ ສອງໝວດໃຫຍ່ໆ ກະຄືໜຶ່ງ ຈັດເປັນອັນເອີ້ນວ່າເປັນໝວດເປັນຄູ່ຊະພີ່ນ້ອງ ເວົ້າງ່າຍໆ ເພາະວ່າບໍ່ແລຕອບຢູ່ໃນອັນຄອມເມັນມັນຕອບຍາກ ຕອບໃນຂໍ້ຄວາມຄຳຖາມຫຍັງພີ່ນ້ອງ. ຄັນພີ່ນ້ອງທັກມາທາງວອດແອັບຫັ້ນງ່າຍແດ່ ເພາະວ່າສົ່ງຂໍ້ຄວາມສຽງເຂົ້າໂລດມັນງ່າຍ. ຄັນພິມນີ້ ໂອ້ຍ ຕາຍພີ່ນ້ອງ ນິ້ວລັອກໂລດ ຫຼາຍພີ່ນ້ອງ ຖາມຫຼາຍໆ. ແຕ່ວ່າຍິນດີເດີພີ່ນ້ອງ ຖາມມາໂລດເດີພີ່ນ້ອງເອີຍ ບໍ່ເຂົ້າໃຈຫຍັງກະຖາມມາໂລດ ບໍ່ແລຍິນດີໃຫ້ຄຳປຶກສາທຸກໆທ່ານເດີພີ່ນ້ອງ ວ່າຊິເປັນຊ່າງມືໃໝ່ ຊ່າງມືເກົ່າ ຫຼືວ່າຕາມເຮືອນຕາມຊານທີ່ວ່າບໍ່ຮູ້ສາເຫດມັນ ຖາມໄດ້ພີ່ນ້ອງ ຖາມໄດ້ ບໍ່ໄດ້ໃຫ້ຄຳປຶກສາເບິດ. ຄືຊ່າງອັນທີ່ວ່າມືເກົ່າກະຕາມ ມືໃໝ່ກະຢ່າ ທີ່ວ່າເພິ່ນບໍ່ຮູ້ສາເຫດມັນເດີພີ່ນ້ອງເດີ ຖາມມາໂລດພີ່ນ້ອງ ບໍ່ແລຍິນດີໃຫ້ຄຳປຶກສາເບິດໂລດ ບໍ່ແລບໍ່ແພງດອກພີ່ນ້ອງ. ບໍ່ແລເວົ້າຄືບໍ່ແລເວົ້ານະ ຕາຍໄປບໍ່ແລບໍ່ໄດ້ເອົາໄປນຳດອກ ອັນໂຕນີ້ ບໍ່ແລຢາກຝາກເປັນຄຸນງາມຄວາມດີໄວ້ນຳສັງຄົມເດີພີ່ນ້ອງເດີ. ໃຫ້ພີ່ນ້ອງຢ່າງໜ້ອຍກະ ພີ່ນ້ອງເຄີຍຖາມບໍ່ແລ ບໍ່ແລເຄີຍບອກໄປ ຄລິບໜຶ່ງຢ່າງໜ້ອຍ ຖ້າວ່າບໍ່ແລບໍ່ຢູ່ໃນໂລກນີ້ແລ້ວ ບາງເທື່ອເພິ່ນຊິຄິດວ່າ ໂອ້ ຄັນບໍ່ແລລາວບໍ່ທັນຕາຍນີ້ ຖາມລາວໄດ້ຫຼາຍ ເປັນຈັ່ງຊີ້ເນາະ ທ່ານເຊີນເນາະ ຄືກອບເພິ່ນຫົວຢູ່ເນາະ ພີ່ນ້ອງເດີ. ລາວຖາມໄປນີ້ ຊິມາຕອບໃຫ້ນີ້ ຄືວ່າຈັກຕິດຍາກນີ້ກະໃຫ້ກວດເບິ່ງ ໜຶ່ງ ແຮງອັດເດີພີ່ນ້ອງເດີ ແຮງອັດ ສອງ ລະກະຄືປ້ຳຫົວສີດ ປ້ຳຫົວສີດນີ້ກະຄືຟັງສຽງເວລາແກງມັນດັງແອັດ ແອັດ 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 ຖ້າຈັກຕິດຍາກເວລາແກງດັງແອັດ ແອັດ ນີ້ກະກວດເບິ່ງແຮງອັດພີ່ນ້ອງ. ຖ້າແຮງອັດດີ ບາດນີ້ຈັກກະເຄີຍແປງບໍ່ ຫຼືບໍ່ເຄີຍແປງ ມັນກະອີກສະຖານໜຶ່ງເດີພີ່ນ້ອງເດີ. ມັນຫຼາຍສາເຫດຢູ່ວ່າ ບໍ່ຈັກຊິວ່າຊິຕອບແນວໃດ ມີແຕ່ວ່າ ມັນເປັນໄປໄດ້ ຕັ້ງກ້ອງເບື້ອງນັ້ນ ມັນເຫັນເບິດ ທໍ່ໄຟເບິດ ບໍ່ໄດ້ແກງຕິດ ແກງໄວໆກະຕິດ ແບບຊິຕິດຫັ້ນແຫຼະ ແລ້ວກະສົ່ງມາໃຫ້ເບິ່ງ ຊິກວດເບິ່ງໃຫ້ວ່າ ຊິບອກຖືກດອກວ່າມັນໂຕໃດ ບໍ່ດອກ ບໍ່ແລບອກເປະໂລດພີ່ນ້ອງ. ຄັນເຫັນລະບົບຄວັນອອກກັບລະບົບແຮງອັດມັນນີ້ ບໍ່ແລຈັກໂລດ ຄັນໄດ້ຍິນສຽງມັນນີ້ ຊິມາຕອບໃຫ້ໂຕນີ້ ມັນຕິດຍາກແຮງເດ້ພີ່ນ້ອງ. ໂຕນີ້ມາຈາກບ້ານໜອງແຕ້ ແຕ່ວ່າແຮງອັດເພິ່ນກະ ຖາມວ່າດີບໍ່ ກະບໍ່ດີປານໃດ ແຕ່ວ່າຫາກສ່ຳນີ້ມັນຕິດໄດ້ເດີພີ່ນ້ອງເດີ. ຖ້າວ່າປ້ຳຫົວສີດດີມັນຕິດໄດ້ ບໍ່ຄັນນີ້ກວດແລ້ວນີ້ ຊ່າງເຊີນກະກວດແລ້ວວ່າປ້ຳມັນອ່ອນ ປ້ຳມັນອັນນີ້ ປ້ຳມັນອ່ອນ ຫົວສີດມັນຫຼົມ ແລ້ວຄັນຕິດໄດ້ກະມັນບໍ່ແຮງ ເພາະວ່າຫ້ວຍໆເລີຍ ຫ້ວຍແລ້ວກະມອດເລີຍໂລດ. ຄັນວ່າເອົາບໍ່ທັນກະບໍ່ທັນພີ່ນ້ອງ ເພາະວ່າປ້ຳມັນອ່ອນແຮງ. ນີ້ເລັ່ງຈົນເຄິ່ງເດີພີ່ນ້ອງເດີ ເລັ່ງຈົນເຄິ່ງ ແລ້ວຈັກໃຫ້ເພິ່ນແລ່ນມາ. ແຮງອັດນີ້ໃຊ້ໄດ້ເດ້ ແຕ່ວ່າຖ້າປ້ຳມັນຊິດີ ໄດ້ຢູ່ເຄິ່ງແລ້ວພີ່ນ້ອງ. ນີ້ໂຕນີ້ຊິເອົາອອກມາເຊັກໃຫ້ເບິ່ງເດີວ່າມັນອອກຈັ່ງໃດນີ້ ຫົວສີດທີ່ມັນຕິດບໍ່ໄດ້ຈັ່ງຊີ້ພີ່ນ້ອງ ມັນຕິດຍາກແນວນີ້. ແຕ່ວ່າຄັນເອົາຄັກໆນີ້ ຫຼາຍໆບາດນີ້ ຕິດໄດ້ເດ້ນີ້ ຄັນນີ້. ແຕ່ວ່ານີ້ ຄັນນີ້ເພິ່ນກະເອົາເປັນຫາງສະຫຍາມແທັກເຕີ ເພິ່ນເອົາມາໃຫ້ເຮັດແຂ້ວນຳ ເພາະວ່າແຂ້ວມັນຫຼຸດ ຖືກໜັກແລ້ວຫຼຸດ ປັດໆໆໆ. ຄັນບໍ່ໜັກກະໄປໄດ້ສະບາຍ ແຕ່ວ່າຄັນໜັກກະປັດໆໆໆ ພີ່ນ້ອງ. ໂຕນີ້ແຂ້ວມັນຫ້ຽນ ແຂ້ວມັນເຈີຍ ຄືວ່າແຫຼະ ຕອບໃນຄລິບ. ນີ້ຄັນນີ້ມັນຊິປ່ຽນປ້ຳປ່ຽນຫົວສີດໃຫ້ເພິ່ນພີ່ນ້ອງ ປ່ຽນປ້ຳປ່ຽນຫົວສີດໃຫ້ເພິ່ນ ມັນສະບາຍໂລດ. ຄັນມັນ ຖ້າປ່ຽນປ້ຳຫົວສີດໄດ້ ຕິດງ່າຍ ຈັກກະຊິແຮງ ເລີນເບົາກາລັນຕີກະຊິໄດ້ ສຽງຈັກກະຊິມ່ວນໃນຫູພີ່ນ້ອງ. ສຳຄັນໄດ໋ນີ້ ສຽງຈັກ ຍ່ານສຽງຈັກນີ້ ເປົ່າຫົວສີດກໍສຳຄັນເດີ ເດີ. ມັນຕັ້ງ ມັນມີລະບົບຕັ້ງ ມີວິທີຕັ້ງຢູ່ໃນນີ້. ເບິ່ງກັນພີ່ນ້ອງ ຊິມ້າງໄປເຊັກໃຫ້ເບິ່ງວ່າມັນອອກຈັ່ງໃດເດີພີ່ນ້ອງເດີ. ເອົາໄປເບິ່ງກັນ ເອົາເບິ່ງ ເອົາອອກຈາກຈັກມາແລ້ວນະ ມາເບິ່ງວ່າມັນຕິດຍາກໝ່ອງໜຶ່ງຫັ້ນ ມັນສ່ຳໃດ ມັນຕິດຍາກກັບມັນຫ້ວຍເລີຍ ຫ້ວຍເລີຍສ່ຳໃດ. ເອົາມາເບິ່ງແຕ່ວ່າໃກ້ໆ ເອົາເບິ່ງ ສາມເຊັນເຫັນບໍ່? ຢູ່ຫຼັງເຮືອນ ຢູ່ຫຼັງເຮືອນ ແຂນດຽວ ແຂນດຽວ ເດີ ເດີ ຄ່ອຍເບິ່ງ ຄ່ອຍ ນັ້ນ ນັ້ນ ເບິ່ງພີ່ນ້ອງ ເດີ ພີ່ນ້ອງເດີ ມີພາຍຕິດຍາກ ເອົາໄວ້ເບິ່ງເຊັນ ອັນນີ້ນະພີ່ນ້ອງ ທີ່ພີ່ນ້ອງວ່າມັນເປັນຟອຍຢູ່ ເບິ່ງ ສັງເກດເດີພີ່ນ້ອງເດີ ສັງເກດເວລາມັນຕ້ອງຄ່ອຍໆເບິ່ງນີ້ເບິ່ງ ເຫັນບໍ່ນີ້ ເອົາໃກ້ໆ ມັນຈະເວົ້າ ອັນບໍ່ເປັນຟອຍຊ້ຳ. ຖາມວ່າຕິດໄດ້ບໍ່? ຕິດໄດ້ ແຕ່ມັນຕິດຍາກເດີພີ່ນ້ອງເດີ ເດີ. ເອົາ ດຽວຕອບຄຳຖາມໃຫ້ພີ່ນ້ອງນີ້ ຕອບຄຳຖາມໃຫ້ພີ່ນ້ອງແດ່ວ່າ ຈັກຕິດຍາກນີ້ມັນ ຕອບຄຳຖາມໃຫ້ວ່າຈັກຕິດຍາກນີ້ມັນສາເຫດໃດ ມັນເກີດຈາກສາ ໂອ້ຍ ຫຼານນີ້ກໍໄດ້ ຍັງວ່າ ໂອ້ຍ ຫາຈະໄປລຶກເດີ. ຈັກຕິດຍາກນີ້ມັນເກີດຈາກສາເຫດໃດແດ່ເດີພີ່ນ້ອງເດີ. ເອົາ ຖືວ່າໃກ້ຊິຈົບແລ້ວພີ່ນ້ອງ ໃກ້ຊິຈົບແລ້ວນີ້ ອີກ 3 ປີເພິ່ນວ່າ. ເອົາ ຖືວ່າ ຫ້ວຍ ຂໍເງິນດຽວເບິ່ງໝໍນີ້ເວີຍ ຖືວ່າຕອບໃຫ້ເດີ ເພາະວ່າຈັກນີ້ມາແຕ່ວ່າຊິເຮັດຄລິບລົງໃຫ້ພີ່ນ້ອງເບິ່ງກ່ອນ ຕອບພີ່ນ້ອງກ່ອນ ເພາະວ່າພີ່ນ້ອງຖາມຫຼາຍ. ເຈົ້າ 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 ລຸງຊິໃຫ້ ຈັ່ງຊິເຮັດຄລິບບັດປະກອບ ຊິເຮັດຄລິບໃຫ້ເບິ່ງໃໝ່ອີກບັດໜຶ່ງພີ່ນ້ອງ ວ່າມັນດີ ມັນເປັນຈັ່ງໃດ. ແຕ່ວ່າໂຕນີ້ຫັ້ນມັນບອກຜົນເສຍມັນກ່ອນພີ່ນ້ອງ ວ່າມັນບໍ່ດີ ມັນຕິດຍາກ ມັນເປັນຈັ່ງຊີ້ເດີ ເດີ. ເອົາ ຖືວ່າຝາກກົດໄລກົດແຊພີ່ນ້ອງ ໃຫ້ກຳລັງໃຈ ເອົາ ຂອບໃຈ.